ວ່າຊິໄປຕຶກເບັດກໍບໍ່ໄດ້ໄປນີ້. ເບິ່ງແມວບັອກກ່ອນ. ທາງພີ້ນີ້ເນາະ ບໍ່ມີໜັງສື ມີແຕ່ໂຄສະນາ. ວ່າຊິໄປຕຶກເບັດກໍບໍ່ໄດ້ໄປ. ມື້ນີ້ ມື້ອື່ນໄປແນ່ນອນລະ ມື້ອື່ນນີ້. ເບິ່ງດູນີ້ ຄັນເບັດກໍຢູ່ນີ້. ມື້ອື່ນນີ້ໄປແນ່ນອນ ມື້ອື່ນນີ້ໄປຕຶກເບັດແນ່ນອນນີ້. ເຄື່ອງຕຶກເບັດຍັງຢູ່ນີ້ຢູ່. ໄປແນ່ນອນມື້ອື່ນນີ້. ບະຫຍັງໄວ້ກໍບໍ່ຟັງ. ມາໄປຊື້ເຄື່ອງ ໄປຊື້ເຂົ້າຈີ່ມາແລ້ວຊິເອົາເບັດນີ້ໄປແປງກ່ອນ. ໃສ່ສາຍນີ້ເນາະ. ເອົາເບັດນີ້ ໂອ້ ຢ່າແຫຼະ ໄປແປງຢູ່ຫ້ວຍກໍໄດ້ ແປງຢູ່ຫ້ວຍກໍໄດ້ ສາຍມັນອັນນັ້ນຢູ່ ອັນນ່າ ໄປຊື້ເຂົ້າຈີ່ມາເຮັດແຊນວິດ ຊິເດີນທາງໄປຕຶກເບັດມື້ອື່ນ ຊິໄປຕຶກເບັດມື້ອື່ນ ຊື້ເຂົ້າຈີ່ມາເຮັດແຊນວິດໄປກິນທາງ. ສຳຫຼວດລົດ ກວດກາລົດ ກ່ອນຈະອອກເດີນທາງມື້ອື່ນ. 3 ຊົ່ວໂມງ ຖືວ່າໄກເຕີບເດ້ນະ. ບໍ່ ມັນບໍ່ຮອດ 3 ຊົ່ວໂມງ 2 ຊົ່ວໂມງປາຍ 2 ຊົ່ວໂມງເຄິ່ງ ເພາະວ່າອອກຈາກ 2 ຊົ່ວໂມງເຄິ່ງ ອອກຈາກບ່ອນອັນນ່າ ບ່ອນຈຸດໝາຍແລກຫັ້ນໄປຮອດຫັ້ນ ຢູ່ອອກນີ້ໄປຮອດຫັ້ນແມ່ນຊົ່ວໂມງປາຍຢູ່ແລ້ວນະ ຊົ່ວໂມງເຄິ່ງຢູ່ແລ້ວ. ແລ້ວອອກຈາກໝ່ອງຫັ້ນໄປອີກປະມານ 40 ກວ່າໄມ ກະປະມານເຄິ່ງຊົ່ວໂມງນະ 40 ກວ່າໄມນີ້ແລ່ນເຄິ່ງຊົ່ວໂມງ ແລ້ວກະພຸ້ນແຫຼະ ໄປບ່ອນເມືອງສະດອດນາພຸ້ນແຫຼະ ໄປໝ່ອງເກົ່າພຸ້ນແຫຼະ ໄປເບິ່ງ ເພາະວ່າປາກໍຢາກຫ້ວຍແລ້ວ ແຕ່ວ່າມັນມີພໍໄດ້ຕຶກຢູ່ປານະ. ຊິໄປເອົາມາໄວ້ນີ້ແຫຼະ ໄດ້ເທົ່າໃດກໍເອົາມາໄວ້ ເພາະວ່າບໍ່ມີປາແລ້ວຢູ່ໃນຟຣີຊ ປານະ ປາສົດຢາກໝົດລະ. ປາສົດຈະໝົດແລ້ວ ເພາະວ່າປີນີ້ບໍ່ມີປາຫຼາຍ ປີນີ້ບໍ່ໄດ້ເອົາຫຼາຍ ປີນີ້ ເວລາເອົາປາຫຼາຍ ເວລາປາຂຶ້ນຫຼາຍ ເພາະຕົວເອງເຮົາບໍ່ໄດ້ຢູ່ບ້ານນະ ກໍເລີຍຈຳເປັນວ່າ ເລດຊ່າງມັນ ໄປເອົາປາຂ້າງຫ້ວຍນີ້ແຫຼະ ໄດ້ມື້ລະສາມສີ່ໂຕ ມື້ລະຫ້າຫົກໂຕໄປຊັ້ນແຫຼະ. ຊິໃຫ້ເອົາຫຼາຍຄືແຕ່ກີ້ຄືບໍ່ໄດ້ ລະໄປເອົາຫຼາຍບາດດຽວ ຕ້ອງໃຊ້ໄປ ໂຕນີ້ໄປຕ້ອງໄດ້ເທກທາມນະ ໃຊ້ເວລາໜ້ອຍໜຶ່ງນະ ຕຶກເບັດນະ ຄັນບໍ່ໃຊ້ເວລານີ້ ໃຜບໍ່ອົດທົນແມ່ນບໍ່ໄດ້ເດັດຂາດ. ຕຶກເບັດຍາມນີ້ຕ້ອງອົດທົນ ມັນບໍ່ແມ່ນ ມັນກິນຖີ່ໆ ຖິ້ມລົງກິນໂລດ ຖິ້ມລົງກິນໂລດຄືແຕ່ກີ້ເດ້. ປາມັນຫ້ວຍລະ ມັນເລີຍອັນນ່າ ຕ້ອງໄດ້ໃຊ້ເວລາໜ້ອຍໜຶ່ງ ເທກທາມນະ ຢູ່ຫັ້ນແຫຼະ ມືດໆ ຣີແລັກ ເມື່ອຍເຊົາພັກຜ່ອນຢູ່ຫັ້ນ ຕຶກໄມ້ ຣີແລັກ ໄປຣີແລັກຕົວເອງ ຕ່າງໄປເອັກເຊີໄຊແຂ້ງຂາເດ້ນະ ຕ່າງໄປເອັກເຊີໄຊແຂ້ງຂາເດ້ ຣີແລັກ. ຟັງເພງອັດມື້ນີ້ນະ ໃຫ້ຂ້ອຍເຮັດແລ້ວ ໃຫ້ເຮັດແລ້ວເພງນີ້. ເຮັດແລ້ວ ເຮັດແລ້ວ. ມີຄົນແຊເດ້ນີ້ເນາະ. ນີ້ເພງນີ້ເຮັດແລ້ວ ເພງນີ້ເຮັດແລ້ວມື້ກີ້ນີ້ແຫຼະ ໂພສມື້ກີ້ນີ້. ເພງຫາກະເຮັດແລ້ວເມື່ອກີ້ແຫຼະ ໂພສເມື່ອກີ້ນີ້. ເຂົ້າໄປເປັນກຳລັງໃຈຟັງໃຫ້ແດ່ເດີ ກົດໄລກົດແຊ ຊັ້ນຕົວະບໍ ກົດໄລກົດແຊແດ່ ຟັງແດ່ ມ່ວນບໍ່ມ່ວນກໍເອົາ ຟັງເອົານັ້ນແຫຼະ. ເພງຊາວນາໄກຖິ່ນ. ໄປຊື້ເຂົ້າຈີ່ ໄປຊື້ເຂົ້າຈີ່ ຊິມາເຮັດແຊນວິດ ໄປກິນທ່ານ້ຳມື້ອື່ນ. ແນມເບິ່ງເດືອນດາວ ຂາວນາງ. ອາກາດບໍ່ມີແດດ ມື້ນີ້ມື້ອື່ນບໍ່ມີແດດ ບໍ່ມີແດດ ແຕ່ວ່າພໍດີແຫຼະຕຶກເບັດ ບໍ່ຮ້ອນບໍ່ໜາວ ພໍດີອຸ່ນໆ. ໂອເຄ ກໍຣີວາຍເພງນີ້ຟັງອີກກ່ອນບາດໜຶ່ງ. ໂອເຄ ເຂົ້າໄປບໍ່ໃນຕະຫຼາດ ເຂົ້າໄປໃນຕະຫຼາດ ເອົາຂີ້ເຫຍື້ອໄປຖິ້ມນຳເດ້ ຂີ້ເຫຍື້ອໄປຖິ້ມນຳເດ້. ໄປພຸ້ນ ຄົນກໍເຕັມ ມາຕະຫຼາດ ຕະຫຼາດ. ໂອ້ ໂອເຄ ເຂົ້າໄປໃນ ຟ້າມືດຂະໜາດ ມັນຈະເຂົ້າໄປຫຍັງ ໄຮ່ກໍບໍ່ໄດ້ຈູດ ອາກາດຄືວ່າມືດແທ້ນະ ມັນມົວ ຝົນວ່າຝົນຊິຕົກກໍບໍ່ແມ່ນເດ້ ຝົນກໍບໍ່ຕົກ ມື້ອື່ນກໍຍັງບໍ່ຕົກຝົນເດ້. ມື້ອື່ນກໍຍັງບໍ່ຕົກ ແຕ່ວ່າຟ້າມືດຟ້າມົວ ມັນເປັນນຳຫຍັງວະ ອາກາດບໍ່ຢາກດີປານໃດ ໃຈຄົນກໍເສົ້າໝອງ. ໂດຍບໍ່ຄິດບໍ່ຢາກເຮັດຫຍັງນີ້ ຍ້ອນອາກາດບໍ່ດີ. ຖ້າແດດອອກມາໜ້ອຍໜຶ່ງເດ້ ມັນສະຫວ່າງສະໄຫວໂລດເດ້ ໃຈຄົນມັນກໍຢາກເຮັດ ໂອ້ ເຮັດນັ້ນເຮັດນີ້ ຕັດຫຍ້ອກຕັດຫຍ້າ ບາບີຄອກບາບີຄິວໄດ໋ ແດດອອກໜ້ອຍໜຶ່ງ. ໄປ ດຽວນີ້ກຳລັງມາເຮືອນໄປຊື້ເຄັກມາໃຫ້ຫຼານເປົ່າເບີດເດມັນ ອີ່ຕົນຫຼານຜູ້ດຽວ ມີຫຼິ້ນຜູ້ດຽວມັນ ອີ່ຕົນຫຼານ ຊື້ເຄັກຊື້ອັນຂະໜົມຫຍັງມາຊວນມັນເປົ່າເບີດເດມັນ. ມີໃຜເຂົ້າໄປເຮັດການໝົດ ເດັກນ້ອຍເຂົາກໍໄປອັນນັ້ນໝົດ ບໍ່ມີໃຜ ບໍ່ໄດ້ເຮັດຫຍັງ ພໍ່ແມ່ມັນບໍ່ໄດ້ ກະໄດ້ນ້ອງໃໝ່ ມັນໄດ້ນ້ອງໃໝ່ຫັ້ນນະ ເຂົາເລີຍໄປວົນນຳແຕ່ນ້ອງໃໝ່ມັນພຸ້ນ. ມັນເກີດມື້ດຽວກັນກັບມັນອີກ ບາດນີ້ເອົາ ເກີດມື້ດຽວກັນກັບມັນອີກ ອັນນ່າ ນ້ອງສາວມັນຜູ້ນີ້ເກີດໃໝ່ນີ້ ກໍເລີຍວ່າມີໃຜວົນນຳມັນ ເລີຍເອົາດີຕົນຫຼານໄປຊື້ເຄັກມາເປົ່າໃຫ້ມັນ. ແລ້ວວ່າຊື້ເຄັກ ຊື້ໄອສະຄຣີມເຄັກມາເປົ່າໃຫ້ຫຼານກິນນີ້ນະ. ເບິ່ງຊິ ຈັກໜ່ອຍຊິຖ່າຍເປົ່າເບີດເດມັນຊະ. ສອງເຖົ້າກັບຫຼານພາກັນເປົ່າເບີດເດກັນ. ເອົາ ລອງເບິ່ງ ມີໃຜສົນວ່າມັນ ທີ່ຕົ້ນມັນ ມັນກໍບໍ່ສົນ ມັນກໍບໍ່ສົນ ມັນກໍຫຼິ້ນພວກມັນ ມັນບໍ່ໄດ້ເວີລີກັບຜູ້ໃດອີນີ້. ມັນກໍສົນ ມັນກໍຫຼິ້ນພວກຂອງມັນເອງມັນແຫຼະ. ມີເກມ ມີຫຼິ້ນເກມມັນນັ້ນແຫຼະ. ມີກ້ອງ ມີໄອແພັດໜ່ວຍໜຶ່ງ ແລ້ວມີໂທລະສັບໄອໂຟນອັນໜຶ່ງ ມັນຫຼິ້ນເກມມັນແຫຼະ. ນະ ໂອເຄ ເອົາ ຮອດເຮືອນແລ້ວ.